ຄະນະນຳແຂວງວຽງຈັນ ນຳໂດຍສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງວຽງຈັນ ພ້ອມດ້ວຍຄະນະໄດ້ວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 5 ເມສາຜ່ານມານີ້ທີ່ຫໍປະຊຸມແຫ່ງຊາດ. ສະຫາຍ ຄຳພັນ ສິດທິດຳພາ ໄດ້ເຊັນປຶ້ມໄວ້ອາໄລ ໂດຍມີເນື້ອໃນຄຳໄວ້ອາໄລວ່າ, ຕາງໜ້າຄະນະບໍລິຫານງານພັກ, ສະພາປະຊາຊົນ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສະມາຊິກພັກ, ພະນັກງານ, ອົງການປົກຄອງປະຊາຊົນບັນດາເຜົ່າທົ່ວແຂວງວຽງຈັນ ມີຄວາມໂສກເສົ້າເສຍໃຈຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ, ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກ, ເປັນຫຼັກແຫຼ່ງ ແລະ ແກນນຳຂອງສູນກາງພັກ, ຊີ້ນຳ, ນຳພາການປະຕິວັດຊາດປະຊາທິປະໄຕ, ພາລະກິດປົກປັກຮັກສາພັດທະນາປະເທດຊາດ ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາ. ສະຫາຍໄດ້ຈາກພວກເຮົາໄປ ໂດຍບໍ່ມີວັນຫວນກັບຕ່າວຄືນມາ, ຍັງເຫຼືອໄວ້ແຕ່ຜົນງານ, ຄຸນງາມຄວາມດີທີ່ສະຫາຍໄດ້ສ້າງໄວ້. ພວກເຮົາຂໍສະແດງຄວາມກະຕັນຍູຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງ ແລະ ຂໍຈົດຈຳຮ່ຳຮຽນ, ສືບທອດເອົາແບບຢ່າງຄຸນງາມຄວາມດີຂອງສະຫາຍໄວ້ຕະຫຼອດໄປ. ຂໍໃຫ້ດວງວິນຍານຂອງສະຫາຍໄປສູ່ສຸຄະຕິເທີ້ນ.